今天丈母娘沒有出去開快餐店啊，而是去快餐店把這些東西拿回來了。看一看，把快餐店的東西都已經拿回來了。都喝得別了。爸爸在那邊賣，就是昨天還有沒有賣完的哈，放冰箱裡面，然後早晨再炒點菜。 媽媽說她今天給爸爸在那邊賣那個賣菜，他回來在這裡放一些東西，因為菜已經賣完了，今天。 賣完了啊。 對，賣完了。 下次就要去大市場買菜過來啊。 對。他明天要參加那個爸爸的親戚，那個做新的房子，參加酒席嘛。 哦，所以提前把這些菜賣完。 對，去那邊的那個萬象城的，從我們家要騎大車去1個小時之內。 昨天晚上我聽到了一個好消息啊，就是丈母娘她說她的錢還完了，恭喜啊，恭喜啊，媽。 恭喜啊，恭喜恭喜啊！恭喜丈母娘的賬全部還完了。我記得以前丈母娘早就沒有什麼賬要還了，據說她的車子就是欠的最多的貸款啊，然後還完之後，只剩下那個土地貸款的錢，每個月還得很少，想不到最近才還完啊。她總共還了多少年？是不是說有5年？5年。5年期限。昨天一次性還了800萬，就把這5年之內的還清了。可能這800萬老幣是只有幾個月的錢吧，然後一次性交給外公還掉了。 對。 因為丈母娘是拿外公的土地去貸款，是不是？ 對。 在萬象這邊工作了10多年，想不到她差那麼多錢啊！剛開始，最開始總共差多少？車子買來的時候，加上那個土地貸款，總共差多少錢？ 4億多，車2億多，還做生意啊。他第一買車，買車2億多，然後每個月存款，存款不完，銀行被拿車去了，後來再買第二車。 哦，這是第二輛車啊？ 對。 哦，第一輛車也是貸款買的，結果還錢給銀行，來不及還了，中途斷了，就被銀行給拉走了。 對。 哦。 那時候還要很多地方要花錢，那是COVID-19嘛，是不是？ 啊，COVID-19。 COVID-19過來是第一車的，第一車還那個已經2億多了，借錢來是那個2億，然後買車，買車花了2億多，還差錢，因為還要送我妹妹和我要讀書的時候，生意不太好，COVID-19也要來的，要停電，停電停了幾個月，我們家庭都有COVID-19，那做生意不了，自己也還有病。 對，對，也是因為疫情導致第一輛買的車子被銀行拉走了，對，還不了錢，用車子抵押了。想不到丈母娘有勇氣負債那麼多啊，負債4億多，差不多是人民幣16萬以上。3年前我來到老撾的時候，1億老幣大概是4萬人民幣，所以在老撾來說，丈母娘負債16萬以上是非常大的數字了。我有點佩服她，因為我這個人不敢負債，也不喜歡差別人的錢，自己有多少錢就做多少錢的事情吧，不敢額外的多花錢。所以接下來我想問一下丈母娘，當時負債那麼多的時候，心裡是什麼感受？ ຢາກຮູ້ວ່າຕະກີ້ຫັ້ນ ຟູໜ້າໝົດໂຕ ຕົ້ນກຳເນີດທີ່ວ່າແມ່ມາຢູ່ວຽງຈັນ ແລ້ວກໍໄດ້ສະເຫວີຍໄດ້ສ້ອຍເນາະ ແມ່ຊິເລົ່າສູ່ຟັງ. 2008 ພໍ່ກັບແມ່ສະເຫວີຍ ພໍ່ກັບແມ່ສອຍສຸດາປະກັນ ບໍ່ເອົາກັນແລ້ວ. ປະກັນ ແລ້ວກະປະກັນໄດ້ 3 ປີ 3 ປີ ແລ້ວກະມາເອົາພໍ່ຂອງພອນນີ້ ບໍ່ ເອົາຜົວໃໝ່ ເອົາຜົວໃໝ່ ແລ້ວກະ 2011 ເອົາກັນ 2011 ເອົາກັນ ແລ້ວກະມາມີພອນ ມາມີພອນ ແລ້ວກະ 2012 ເກີດພອນ ເກີດພອນ ແລ້ວກະພອນໄດ້ປີ ໄດ້ເດືອນໜຶ່ງ ໄດ້ 2 ເດືອນ 3 ເດືອນ ແລ້ວກະໄປຫາເງິນຂາຍເຄື່ອງຢູ່ອຸດົມໄຊ. ຢູ່ອຸດົມໄຊກະຂາຍປີ້ງ ຂາຍຫຍັງນີ້ແຫຼະ ຂາຍປີ້ງ ຂາຍເຂົ້າ ຂາຍຂອງກິນ ເຮັດແຈ່ວ ຂາຍຕາມແຄມທາງ ຊຸກລໍ້ຂາຍເນາະ. ແຕ່ກີ້ເນາະ ຂາຍເຄື່ອງກະມ່ວນ ໄດ້ຂາຍດີ ແລ້ວກະເກັບເງິນໄດ້ໜ້ອຍໜຶ່ງ ແລ້ວກະຕຳຫຼວດເຂົາບໍ່ໃຫ້ຂາຍແຄມທາງ ຂາຍເຄື່ອງກະບໍ່ມ່ວນແລ້ວ. ບາດນີ້ຂາຍເຄື່ອງບໍ່ມ່ວນ ແລ້ວກະສອງຜົວເມຍລົມກັນ ພາກັນມາຂາຍເຄື່ອງຢູ່ວຽງຈັນ ປີ 2014 2012 ເກີດພອນ ຂາຍເຄື່ອງຢູ່ອຸດົມໄຊ 2 ປີ. ຢູ່ອຸດົມໄຊ ມີພອນນີ້ ຢູ່ອຸດົມໄຊ 2 ປີ 然后 2014 年 ແລ້ວກະກັບມາວຽງຈັນ ມາຂາຍເຄື່ອງຢູ່ວຽງຈັນ ຢູ່ດົງໂດກ ແລ້ວກະມາເລີ່ມຕົ້ນຫາເງິນໃໝ່. ຢູ່ວຽງຈັນ ຢູ່ດົງໂດກ ຢູ່ດົງໂດກ ແມ່ນ ລຸກອຸດົມໄຊມາ ມາຢູ່ດົງໂດກເລີຍ. ປີ 2014 ມາຢູ່ດົງໂດກ. ພອນຍັງນ້ອຍຢູ່ ຍັງ 2 ປີ ພອນ 11 年了 11 ປີ. ພອນຫັ້ນໄດ້ 2 ປີ ມາຢູ່ດົງໂດກ ແລ້ວກະສອຍຍັງຢູ່ອຸດົມໄຊ ຢູ່ນຳພໍ່ເຖົ້າແມ່ເຖົ້າ ຢູ່ອຸດົມໄຊ ເຂົ້າໂຮງຮຽນ ພໍ່ຕູ້ແມ່ຕູ້ຢູ່ອຸດົມໄຊ ເຂົ້າໂຮງຮຽນຫ້ອງ ປ.2 ປ.3 ສອຍ ແລ້ວກະພາກັນມາຢູ່ວຽງກ່ອນປີໜຶ່ງ ແລ້ວກະປີ 2015 ສອຍມາວຽງຈັນ. ເກັບເງິນ ຂາຍເຂົ້ານະ 2000 ຂອງກິນ 3000 ເປັນ 5000 ໃຫ້ນັກຮຽນ ນັກຮຽນກິນ 5000 ກີບກະອີ່ມແລ້ວ. ບໍ່ແພງ ຂາຍຖືກໆ ໄດ້ຂາຍດີໆ ເກັບເງິນມາ ເຂົ້າຫວຍເນາະ ແຕ່ລະມື້ໃສ່ຫວຍນະ ບໍ່ເກັບເງິນ ໃສ່ຫວຍ ໃສ່ຫວຍເອົາ ປີໜຶ່ງ ປີໜຶ່ງໄດ້ 100 ລ້ານ. 一年1亿多，卖菜卖那个存钱。 一年 ປີໜຶ່ງໄດ້ 100 ລ້ານ ມາຢູ່ດົງໂດກ ເກັບເງິນໄດ້ເສີຍ. 一年存3万多，ແມ່ນ 4万 ແລ້ວກະ 4万多。 ມາຊື້ລົດຄັນນີ້ ໃຊ່ລະ ລົດນີ້ ຕອນນີ້ໄດ້ເງິນຫຼາຍໆ ແລ້ວກະມາຊື້ລົດ. 对，是买的是这辆车，第一辆车是这辆蓝色的。 ດົງໂດກ ດົງໂດກປີໜຶ່ງ ປີໜຶ່ງໄດ້ລົດຄັນນີ້. 来东都一年就买这个车。 ແມ່ນ ກ່ອນແມ່ລຸກອຸດົມໄຊຫາເງິນ ແມ່ມີຄຳ 2 ບາດ ມີເງິນຢູ່ 20 ປາຍລ້ານ. 有钱2000多。 有2000多万。 ແລ້ວກະມາຊື້ເຄື່ອງເຂົ້າຮ້ານ ຊື້ເຄື່ອງຫຍັງເຂົ້າຮ້ານ ຄຳກະຂາຍ ອັນນີ້ກະຂາຍ 卖黄金。 ບໍ່ມີ ແມ່ນ ມາລົງທຶນຂາຍເຄື່ອງ 黄金以前 ເຊົ່າຫ້ອງ 15克只有200多。总共有 ເຫຼືອຈ່າຍຄ່າຫ້ອງ ແລ້ວກະເຮັດທຶນຂາຍເຄື່ອງ ຄຳກະບໍ່ມີເນາະ. ຫຼັງຈາກນັ້ນແລ້ວກະມາເລີ່ມເກັບໃໝ່ ຂາຍເຂົ້າ ຂາຍຂອງກິນ ແລ້ວເລີ່ມເກັບເງິນ ແລ້ວກະເຂົ້າຫວຍ 2013 ບໍ່ແມ່ນ 2015 2015 ເລີ່ມເກັບເງິນໄດ້ 100 ລ້ານ ແລ້ວກະໄປຊື້ລົດ ຊື້ລົດກະບໍ່ໄດ້ຊື້ໝົດ ຈ່າຍດາວ ຈ່າຍ 20 ລ້ານ 20 ລ້ານ 20 ລ້ານກີບ. ລາຄາລົດຄັນນີ້ຫັ້ນເທົ່າໃດ 21 ພັນໂດລາ. 21 ພັນໂດລາ 2100美金。 21 ພັນໂດລາ ຕອນນັ້ນ ອັນ 1000 ຕໍ່ 1000 ຕໍ່ເທົ່າໃດ 以前1000美金 ສີ່ຫ້າແສນ 只有50多万。 500,000 600,000 600,000 ກີບ ຕອນນັ້ນນະ. 以前的汇率。 ລວມມູນຄ່າທັງໝົດຕົກຢູ່ຮ້ອຍເທົ່າໃດ ຕອນນັ້ນຊື້ ເຂົາໄລ່ຫັ້ນ 21,000 ຖືກຢູ່ 230 ລ້ານ. 2亿3000万老币 这年是 ຖ້າຈ່າຍສົດ 2亿3000万老币。 ຄັນຈ່າຍສົດ 230 ລ້ານ 花完钱 就不分的。 ແລ້ວຈ່າຍບໍ່ໝົດ ຕົກຢູ່ 340 ປາຍລ້ານ. 妈妈是分花的 3亿多。 3亿多。 ແລ້ວກະແມ່ກະຈ່າຍໄປທຸກໆເດືອນ ເດືອນໜຶ່ງຫັ້ນຕົກຢູ່ 2 ລ້ານ 5. 每个月给200多万还车。 ເດືອນໜຶ່ງ 2 ລ້ານ 5. ແລ້ວແມ່ເກັບເງິນໄດ້ 100 ລ້ານເນາະ ແມ່ໄປຊື້ໂຕນີ້ 20 ລ້ານ 20 ລ້ານ ແລ້ວກະອີກ 20 ລ້ານຫັ້ນແມ່ໄປຊື້ດິນ ອັນນັ້ນກະຜ່ອນອີກ ອັນນັ້ນນະບໍ່ໄດ້ຈ່າຍໝົດ. 还有买土地，土地也分的。 ເງິນໜ້ອຍ ໄດ້ສອງອັນ. 买土地。 ໄປຊື້ 这个也分花钱。 ຊື້ດິນ 土地也分花钱。 ຊື້ດິນຫັ້ນ 10 ຄູນ 20 ລະ 50 ລ້ານ. 10คูณ20 10乘以20，200平方米。对。以前买了土地啊，买这辆车，贷款买车，然后分期付款。 ມື້ດຽວກັນເລີຍ ຊື້ລົດແລ້ວໄປເອົາດິນ. 然后土地也是一样。 对。 ມື້ດຽວ ເອົາລົດແລ້ວໄປເອົາດິນ ມື້ດຽວກັນເລີຍ. 买车去买土地 一样的。 ແລ້ວກະຫຼັງຈາກນັ້ນດິນກະຈ່າຍບໍ່ໝົດເນາະ ຖອກເປັນເດືອນ ເດືອນລະລ້ານ. 土地贷款一分款是一个月 ເພາະວ່າຈ່າຍແຕ່ 20 ລ້ານ. ຈ່າຍ 20 ລ້ານ ແລ້ວມື້ນີ້ເຂົາໄລ່ທັງດອກທັງຫຍັງຕົກຢູ່ 80 ລ້ານ. ແລ້ວກະຈ່າຍບໍ່ໝົດ.